ຟູແນວນີ້ຢູ່ເມືອງທ່າແຕງເຮົານີ້ ຢູ່ທາງກຳກອກເດີທຸກຄົນ. ອັນນີ້ກໍຈະເປັນໜອງເນາະ ອັນນີ້ຈະເປັນໜອງສະຂອງພໍ່ເຖົ້າຂອງຂ້າພະເຈົ້າເອງ. ມື້ນີ້ເປັນມື້ທີ່ວ່າເຂົາເຈົ້າມາເຮັດວຽກນຳເວລາວ່າງ ກໍເລີຍມາເບິ່ງພໍ່ເຖົ້າໜ້ອຍໜຶ່ງ ຢູ່ເຮືອນ ເວົ້າງ່າຍກັບພໍ່ເຖົ້າໃຫຍ່ເນາະ. ອັນນີ້ກໍຈະເປັນຄວາຍຂອງລາວເນາະ. ເວລາແດດ ຄວາຍມັນມັກຈະມາລົງອາບນ້ຳຢູ່ນີ້ເນາະ. ຫຼັງຈາກນັ້ນກໍມັນຈະຂຶ້ນໄປຫາກິນຫຍ້າຢູ່ເທິງເນາະ. ເດ້ທຸກຄົນ ກໍມີໜອງເນາະ. ອັນນີ້ກໍຈະເປັນພູ ເດ້ ໃສ່ເອົາມາໂຊດູ ເດ້ ປາດຸກ ເດ້ ເຫັນບໍ່ ນີ້ເນາະ. ຮອບສອງ ມາເບິ່ງຮອບສອງເນາະ. ເດ້ ນີ້ເປັນຄວາຍຂອງລາວເນາະພີ່ນ້ອງ. ອັນນີ້ເນາະ ເປັນຄວາຍຂອງລາວ ເວລາແດດຈະເອົາຄວາຍລົງໜອງ. ດຽວຊິພາທຸກຄົນໄປເບິ່ງງົວ.